ເພິ່ນຜຸໄວ້ເດ້. ໂອ້ ມັນໃຫຍ່ແລ້ວ ຈົນມັນໃຫຍ່ແລ້ວ. ລະດັບ 100 ໂລບໍ່ກາຍໄດ້ ເອົາມາລ້ຽງ 3 ປີຂ້າງໜ້າ. 3 ປີໄດ໋ ເຂົາວ່າ 3 ປີຂ້າງໜ້າລະດັບ 100 ໂລ. ແມ່ນດຽວນີ້. ແລ້ວໄກ ໄດ້ມີຜູ້ສາວມານັ່ງນຳແລ້ວດຽວນີ້. ແລ້ວຜູ້ສາວມານັ່ງແລ້ວນີ້ ໄດ້ ໄດ້ຜູ້ດຽວນີ້ບໍ່? ໄດ້ຜູ້ດຽວນີ້ບໍ່? ຫຼືວ່າ ໄດ້ຜູ້ດຽວນີ້ບໍ່ວະ? ໂອ້ ຈະໄດ້ມາອີກ ຈະມາອີກບໍ່? ອ້າວ ຄັນຢາກເປັນຫຼານເຂີຍກໍຜູ້ນີ້ແລ້ວ. ໂອ້ ເປັນຕາຢູ່ເປັນຫຼານເຂີຍດອກແນວນັ້ນ. ເຖົ້າ ບໍ່ເຖົ້າ ເອົາສູດບໍ່ໄກເດ້. ສົນໃຈກໍແອນເອົາເດີ. ດຽວສົນໃຈເດີຜູ້ສາວເນາະ. ທັກທາຍສະບາຍດີພີ່ນ້ອງ FC ໝົດສູ່ທຸກຄົນ. ສະບາຍດີຕອນແລງໆ ພີ່ນ້ອງ. ມື້ນີ້ທີມງານຊ່ອງສອງ ນາຍພັນທອງສາ ເພິ່ນ ລູກສາວເພິ່ນແຕ່ງງານນະ ເພິ່ນເຊີນໄປຮ່ວມງານຕອນແລງ ຈະໄດ້ພາກັນໄປກັບທີມງານ. ໜ້າຈະຄົບທີມແລ້ວມື້ນີ້ ພຸ້ນລະ ຊິໄດ້ເຮົາໄປບ້ານນາເລົ່າພຸ້ນລະ. ຖ້າຕິດຕາມຮັບຊົມນຳກັນ ດຽວໄປແວະເບິ່ງບໍ່ໄກເພິ່ນເດ້ ຈັກເພິ່ນກິນແນວໃດຢູ່ແນວໃດນະ. ອາບນ້ຳອາບໃນແລ້ວກະອອກມາທ່າພັນນວນ ໄປກັບພັນນວນມື້ນີ້. ຮ້ານກະເປີດໃໝ່ມື້ນີ້ເລີຍນີ້ ລໍບໍ່ໄດ້. ທີແລກວ່າຊິເປີດວັນຈັນ ແຕ່ບັດນີ້ເປີດລອງເລີຍມື້ນີ້ ລູກຄ້າບັກຫຼາຍເລີຍ. ພຸ້ນ ຜູ້ຊອງໆ ຢູ່ໃນອີກເດີ. ຮ້ານເປີດໃໝ່. ມັນເປັນໄອ້ໂຊ ມັນເປັນຂຶ້ນໂຢເກີດ. ໄດ້ຈັກຈອກແລ້ວນີ້ນະ? ຮະ? ໄດ້ຈັກຈອກແລ້ວ? ຍັງມີຜູ້ໃດຈັກຈອກຢູ່? 15 ໄປເອົາເງິນໂລດ ເຂົາມີເຮືອນຕິດໜີ້. ແຕ່ເຮົານີ້ເພິ່ນລອງປັ່ນນັ້ນນະ ໂຊດາ ໂຊດາເຊີກັບນ້ຳມັນ. ພໍກິນຢູ່. ອີແລ້ວບັດນີ້ ໄດ້ແກ້ວນີ້ ເດີ ຊີມເດີ ມັນເປັນອັນໃດ. ຜູ້ເຈົ້າຢ່າໄປກິນໂກໂກ້ ຜູ້ເຈົ້າມີເອົາອັນແບບເພີ ແບບພີເລີ ມັນກະນັ້ນບໍ່? ແຊບຢູ່ບໍ່? ມັນກະນີ້ ມັນກະຂົມເລີຍ. ນະ ລູກຄ້າມາຕື່ມອີກແລ້ວ. ເຮັດໃດ ມັກແນວໃດສັ່ງເອົາໄດ້. ຮ້ານກະເປີດໃໝ່ ແມ່ຄ້າກະແມ່ຄ້າມືໃໝ່ຢູ່ນີ້. ຊີມເບິ່ງເດີ ຜູ້ສາວເຮັດ ຄືຊິຫວານຢູ່ດອກ ຜູ້ສາວເຮັດນະ. ເຊີນ້ຳຕານໜ້ອຍກະຫວານຢູ່ດອກ ຜູ້ສາວເຮັດນະ. ພຸ້ນແຫຼະ ມີແຊບກະເມືອວ່າແຕ່ເຮືອນພຸ້ນແຫຼະ. ໂອ້ໂຫ ຕິຢູ່ນີ້ແລ້ວແຫຼະ ຕິ. ຮະ? ບໍ່ ຊີມັນໝູ່ ຊີເພີບໍ່? ເປັນໃດລົດຊາດ? ໂອເຄຢູ່. ຜ່ານຢູ່ບໍ່? ຜ່ານ. ຜ່ານ. ເອົາ ລູກຄ້າ ແຊບ ແຊບຢູ່ເນາະ. ເອົາ ຫາກະໄດ້ໜຶ່ງສຽງແລ້ວນີ້. ຈອກແລກໄວ້ເລີຍ. ແມ່ນບໍ່ໄດ້ຂາຍເດີ ໄດ້ຫາຂາຍ ຂາຍຢູ່ ແຕ່ວ່ານຳລູກຫຼານນີ້ ຕິໄດ້ແຫຼະ. ແຊບບໍ່ລະ? ແຊບ. ເປັນແລ້ວນະ ສອງແກ້ວ 30. ແຊບ. ສອງສຽງແລ້ວເດ້. ຂໍຢ່າງຫວານນ້ອຍເນາະ ຢ່າງຫວານນ້ອຍ. ເພິ່ນກິນຫວານ ມັກກິນຫວານ. ທີມງານມາແລ້ວ ຊິເອົາລົດອັນນີ້ໄປນະ. ນະ ແຊບບໍ່ແຫຼມ ບໍ່ໄດ້ໄປ. ດີ ບໍ່ແຫຼມບໍ່ສະບາຍ. ສາມຄົນ ໂທມາວ່າກິນເຜື່ອແດ່ເດີວ່າ. ເອົ້າ ໂອ້ໂຫ ກິນຜູ້ດຽວຊິບໍ່ໄຫວດອກ ຄັນບໍ່ແຫຼມກິນ ຊິຢາຍທ້ອງ ຢາຍໃສ່ທ້ອງ. ພໍແຮງ ທີມງານນຳກັນນີ້ນະ. ໄປສາມຄົນມື້ນີ້ ບໍ່ບ່ອນເດ້. ກຳລັງວ່າສະບາຍດີພີ່ນ້ອງ ກຳລັງກໍເວົ້ານຳເລີຍ ສັບສົນ. ເອົາ ມາອຸດໜູນເພິ່ນແດ່ ຮ້ານໃໝ່ ລອງເບິ່ງເນາະ ຮ້ານໃໝ່ນະ ຕິຊົມເລີຍ ແຊບບໍ່ແຊບ. ຄືຊິແຊບຢູ່ດອກ ຮ້ານໃໝ່ເພິ່ນຊິໃສ່ຫຼາຍເດ້ ລ້ຽງລູກຄ້າເດ້. ຈັກແຫຼະ ຄັນບໍ່ແຊບນີ້ຈົບເລີຍ ຈົບເລີຍເດ້. ໄປ ເດີນທາງ ຄ່ຳລະ. ມານຳເບິ່ງນະ ມາເຫັນຄົນແຕ່ເຫິງລະ ມາຈອບເບິ່ງບໍ່? ເອີ ມາຈອບເບິ່ງ ເນົ່າແລ້ວບໍ່ ຫຼືວ່າແນວໃດ? ຫຼັງຄາເພິ່ນເຮັດ ຂ້າງຫຍັງ? ຫ້ອງນ້ຳມັນລະ ເມຍເດ້ ເມຍກໍໄປຫາເລາະ. ໂອ້ ສະບາຍດີ ສະບາຍດີ. ໄປ ເບິ່ງອຸດົມສົມບູນນັ້ນເລີຍ. ໂອ້ຍ ກິນຕັ້ງແຕ່ນະ ບໍ່ ມື້ນັ້ນ ແລ້ວບໍ່ຂີ່ລົດອັນນີ້ກໍມາ. ເອີ ເອົານີ້ນະ ບໍ່ ມື້ນະຂ້ອຍອ່ານວ່າມື້ແລງນີ້ຂ້ອຍຊິປີ້ງໄກ່ ແລ້ວກໍລາບນົກ. ເອີ ເປົ່າກິນແລ້ວມື້ນັ້ນເນາະ. ມາໄປເລາະປ່າມາຫິວເຂົ້າ ມາຫານົກກັບໄກ່ບໍ່ເຫັນ. ໄປເບິ່ງໝູນ້ອຍເພິ່ນກ່ອນ ເພິ່ນເອົາໝູມາ. ໃຊ່ ແມ່ນມັນໄປແລ້ວ. ຢ່າດີ ເອີ ເພິ່ນຜູກໄວ້ເດ້. ໂອ້ ມັນໃຫຍ່ແລ້ວ ຈົນມັນໃຫຍ່ແລ້ວ. ລະດັບ 100 ໂລບໍ່ໄກນະ ມາລ້ຽງ 3 ປີຂ້າງໜ້າ. ເອີ 3 ປີໄດ໋ ເຂົາວ່າ 3 ປີຂ້າງໜ້າລະດັບ 100 ໂລ ແມ່ນດຽວນີ້. ແອບແມ່ນມັນອືດແລ້ວບໍ່ ເຂົາໃຫ້ໄປຫາ. ເອີ ລັກອີ່ຫຼີເດ້ ບໍ່ເຫັນລົງຄລິບຫຼາຍມື້. ຂະຫຍັນເນົ່າ. ເອີ ຢ້ານມັນອືດ ເລີຍມານຳຫາ. ຂ້າໂຫມັນໝໍ ຢູ່ໄດ້ ເຈົ້າແລ້ວ ບໍ່ໄດ້ໄປທາງເລີດດຽວນີ້. ບໍ່ ເອີ ມາເອົາເຮັດ ບໍ່ໄດ້ໄປນຳກັນ. ບໍ່ໄດ້ໄປພຸ້ນບໍ່ ຫຼືວ່າແນວໃດ? ບ້ານນາຍພານທົງຊາ ໄປແລ້ວເດ້ ໄປກ່ອນເດ້ ເພາະວ່າ ໄກ ເອີ ມື້ແລງ ຖ້າໄປມື້ອື່ນໂຕ ສາວແດງຮ້ານເຈ້ເພັດຖາມຫາຢູ່ ບໍ່ເຫັນບັກໄອອອກມາຫຼາຍມື້ແລ້ວວ່າ. ເອີ ແລ້ວໂລດ ແລ້ວຈັ່ງນຳຫາ ໄປເຮັດເພິ່ນແລ້ວ. ໄປ ໄປຕໍ່ເດີເຮົາບັດນີ້ ຄ່ຳລະ ມາແວະຫາບ່າວໄກ່ເພິ່ນ. ໄປໄດ້ໄກ່ຢູ່ນາ ຂັດແຊວໆບໍ່? ວ່າຊິອອກໄປນອນນາພຸ້ນເດ້. ເອີ ໄກ່ ບໍ່ວ່າແລ້ວ ໄກ່ ເອົາມາແຕ່ພຸ້ນແລ້ວກໍຊິອອກໄປພຸ້ນ. ດຽວອັນນີ້ຈະຊິບອກກັນ. ເອົາໄປຕໍ່ນະ ທັນຮອດຈຸດໝາຍເຮົາ ພຸ້ນລະ ບ້ານນາຍພານທົງຊາ. ນະ ຕອນນີ້ກະກຳລັງມາຮອດຊີ ມີແມ່ນຮອດຊີເນາະ ຮອດໂຮຍ. ເອີ ໂຮຍຫຍັງວະ? ເຮັດໃໝ່ແລ້ວ ສະພານວິດແລະລົດໄຖ ເຫັນເດັກລົດໄຖກຳລັງໄຖ. ໃຊ່ ສາວ ໃຊ່ ສາວນຳ ສາວ ສາວປິ່ນໜ້ານີ້ເລີຍຫວາ? ອາຍ ເຫັນແຕ່ແມ່ມັນປິ່ນໜ້າສູນ. ພຸ້ນແຫຼະເນາະ. ໃຊ່ ຈອດຢູ່ເທິງພຸ້ນ. ເອີ ເດີນທາງມາຮອດງານແລ້ວພີ່ນ້ອງ ງານຈັດ ມາຮອດງານເປັນທີ່ຮຽບຮ້ອຍ. ຈັກໜ້ອຍຈັ່ງເຮົາໄປນະ ເອີ ນາຍພານເພິ່ນອອກມາກ່ອນ ເອົາຊອງມາກ່ອນນະ ນາຍພານເພິ່ນອອກມາແລ້ວ. ເດ້ ສະບາຍດີ ສະບາຍດີ ສະບາຍດີ. ເອີ ງານແຕ່ງລູກສາວ ງານແຕ່ງລູກສາວ. ເອີ ສາວກະລູກສາວກາງ. ເອີ ເອີ ເອົາຊອງ ມີຊອງ ມີແຕ່ເຮົາໃນມືນະ. ສາວເລີຍ ຕອນຖ່າຍຮູບມີຊອງ ມາຮອດ ເອົາຊອງມາເລີຍ. ມາແລ້ວກໍອອກມາແລ້ວວະ ມາແລ້ວມາຢູ່ບໍ່? ມາແລ້ວມາບໍ່? ມາແລ້ວເພິ່ນໃນອັນນັ້ນ ໃຫ້ ຂອບໃຈເດີ. ເອົາເລີຍ ມື້ນີ້ມາຮ່ວມຍິນດີກັບນາຍພານ ພານໃຫຍ່ເຮົາ ພານທົງຊາເພິ່ນ. ເອີ ທາງນັ້ນກໍມາ ເວົ້າໄກ. ຕອນນີ້ກໍທີມງານເຮົາມາເພີ່ມ ມີເບົາໄກ່. ເອີ ສະບາຍດີ ເປັນໃດເຈົ້າ? ແມ່ນມາແຕ່ເຊົ້າເດ້ ຜູ້ຄືເຫັນນັ້ນ. ໂອ້ຍ ນາຍພານທົງຊາເພິ່ນໃຫ້ມາຊ່ອຍໜ້ອຍໜຶ່ງເພິ່ນວ່າ. ເອີ ມາຊ່ອຍແດ່ເພິ່ນວ່າ. ເພາະວ່າງົວເພິ່ນລົ້ມສາມໂຕ. ໂອ້ ເປັນເລິກເລີຍຊະ. ເພິ່ນຢ້ານກິນບໍ່ເບິດເພິ່ນວ່າ. ອາໄສບໍ່ທຳຄົນກິນຫຼາຍແດ່ ເພິ່ນບອກໃຫ້ມາກ່ອນ. ເອີ ລຸຍດຽວເລີຍ. ມາຜູ້ດຽວເລີຍ. ຍັງໂຕໜຶ່ງເດ້ ຍັງໂຕໜຶ່ງອີກ. ມື້ອື່ນນີ້ ມື້ ມື້ອື່ນຕອນເຊົ້າ. ຈົ່ງໄວ້ສູ່ເຈົ້າກິນນະ ອັນນະໄດ້ ເມືອລະ. ໂອ້ ໄດ້ເລີຍຊິໝົດຊະນະ. ຄິດວ່າມາກິນແລ້ວກໍເມືອ ວ່າມີອີກໂຕໜຶ່ງຄືເທົ່າຢູ່ແລ້ວຊັ້ນນະ. ແມ່ນຢູ່ຕໍ່ອີກ. ມາກິນເຂົ້ານຳກັນພີ່ນ້ອງ ແນວຢູ່ແນວກິນ. ອັນນີ້ຈື່ໄວ້ ຖ້າເກີດວ່າລູກຊາຍອັນນີ້ເອົາເມຍ ລາວອັນນີ້ເອົາຜົວ ອັນນີ້ຊິບໍ່ເຊື່ອ. ວ່າບໍ່ເຊີນລະ ຄິດວ່າເຂົາຊິບໍ່ມາບໍ່ລະ ເຂົາບໍ່ຮູ້ຈັກເຮືອນນີ້. ເຊີນໄມ່ເຊີນກໍມາແລ້ວ. ນີ້ເຮັດຢູ່ໃສດອງນະ ວ່າດອງຊິຮຸບມາເຮັດຢູ່ເມືອງຊົນພຸ້ນ. ໄກ ແລ້ວໄກ ໄດ້ມີຜູ້ສາວມານັ່ງນຳແລ້ວດຽວນີ້. ແລ້ວຜູ້ສາວມານັ່ງແລ້ວນີ້ ໄດ້ຜູ້ດຽວນີ້ບໍ່? ໄດ້ຜູ້ດຽວນີ້ບໍ່? ຫຼືວ່າ ໄດ້ຜູ້ດຽວນີ້ບໍ່ວະ? ໂອ້ ຈະໄດ້ມາອີກ ຈະມາອີກບໍ່? ອ້າວ ຄັນຢາກເປັນຫຼານເຂີຍກໍຜູ້ນີ້ແລ້ວ. ໂອ້ ເປັນຕາຢາກເປັນຫຼານເຂີຍດອກແນວນັ້ນ. ເຖົ້າ ບໍ່ເຖົ້າ ເອົາສູດບໍ່ໄກນີ້ ສົນໃຈກໍແອ່ນເອົາເດີ. ເດີ ສົນໃຈເດີຜູ້ສາວເນາະ. ໄດ້ຊະພັນລະຍາ ສາຍດ່ຽວບໍ່? ໂອ້ໂຫ ເອົາ ໄດ້ເລີງແລ້ວຊະ ສາຍດ່ຽວຊື່. ຮະ ຊື່ ຊື່ພາກັນຫຼິ້ນ ພາກັນຫຼິ້ນ ໄດ້ກັນຫຼິ້ນ ພາກັນຫຼິ້ນ ໄດ້ກັນຫຼິ້ນຕົວໜຶ່ງນີ້. ໂອ້ ພາກັນຫຼິ້ນ ນີ້ ໄດ້ຜ່ານກະເລ່ນແລ້ວເດ້ຊະ. ແຕ່ເກົ່າເຮົາມີຢູ່ນາຍຜ່ານກະເລ່ນ ນາຍຜ່ານກະແຕ ບັດເພິ່ນບໍ່ຄ່ອຍໄດ້ມາເດ້. ມາໄດ້ ເພິ່ນມາຜູ້ດຽວເພິ່ນຈັດ. ກະເລ່ນ ແມ່ນຫຍັງ? ໂອ້ ແນ່ນອນເນາະ. ເອົາ ແຂກກຳລັງເລີ່ມມາພີ່ນ້ອງ ຫຼາຍເຕີບແລ້ວ ພໍສົມຄວນເນາະ. ທາງເຈົ້າພາບເພິ່ນກໍ ເອົາ ເອົາ ມືກ່ອນເຮີ້ຍ ອຳລາພາຈາກກ່ອນ. ສາວຈະອີກບັດນີ້ແລ້ວ. ພຸ້ນ ເອົາໄປທາງນັ້ນ ໄປທາງນັ້ນ ໄປທາງພຸ້ນ ໄປທາງພຸ້ນ. ໂອ້ ຍິ້ມຢູ່ເປັນໆຢູ່. ໄປ ກັບແລ້ວບັດນີ້. ບັດນີ້ມາສອງຄົນນີ້ ຢ່າເມືອນະ ມາສອງຄົນນີ້ ສອງຄົນ. ຢ່າວ່າມີນຳຫຼັງມານຳ ບໍ່ໄດ້ ມາຫາໜ້າບໍ່? ຊິເມືອແລ້ວນີ້ນະ ນີ້ນາຍພານເພິ່ນຫາເອີຍ ຈັກໜ້ອຍເມືອແລ້ວ. ມາເອົາຫົວໜ້າມາຕອນແລ້ວກໍເມືອເນາະ. ໂອ້ ນີ້ວ່າມາເອົາດຳມາຕອນແລ້ວເມືອ ຫາກໍມາຮອດ. ຍັງກະທຶກຢູ່. ເອົາ ເດີນທາງກັບກ່ອນພີ່ນ້ອງ ບັດນີ້ ປີປ້ອນຊອງແລ້ວກະພາກັນກັບ. ເອົາ ຖືວ່າອີ່ມເປັນທີ່ຮຽບຮ້ອຍເນາະ ອີ່ມຮຽບຮ້ອຍ ເສັດ. ກັບກ່ອນພີ່ນ້ອງ ບັດນີ້ ພຸ້ນແຫຼະ ຈຸດໝາຍປາຍທາງ ແຖວປ່າແຖວດົງຄືເກົ່າ ຄົນມັກປ່າ. ມາຮອດບ່ອນພັກບ່ອນເຊົາເຮົາແລ້ວລະພີ່ນ້ອງ. ນີ້ລະຖຽງນາຂອງເບົາໄກ່ເພິ່ນ ບອກເພິ່ນແລ້ວ ເພິ່ນວ່າຊິມານອນນຳມື້ແລງ ຈັກເພິ່ນຊິມາຈັກເພິ່ນເນາະ. ເຮົາພັກຢູ່ນີ້ມື້ນີ້ ມາດັກເບິ່ງໄກ່ປ່າແຖວນາເພິ່ນນີ້ ເພິ່ນວ່າມັນຫຼາຍແທ້ໆ. ຖ້າເບິ່ງດຶກໆ ຄັນມັນຫຼາຍນີ້ໄດ້ຍິນສຽງຂັນໂລດໄກ່ນະ. ເອົາ ຖ້າຕິດຕາມຮັບຊົມໄປນຳກັນ. ສຳລັບຄລິບນີ້ກະຊິໄດ້ປິດໄວ້ສ່ຳນີ້ ພົບກັນຕໍ່ໃນຄລິບໜ້າພຸ້ນລະ. ບາຍບາຍພີ່ນ້ອງ.